ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າປະຈຳວັນເສົາທີ 11 ກໍລະກົດ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍພັນງາ ສຸດທິພົງ. ສະບາຍດີພັນງາ. ເຈົ້າ ສະບາຍດີຕອນເຊົ້າ. ເຈົ້າ. ມາພົບກັນໃນມື້ນີ້ເປັນມື້ວັນເສົາ ມື້ທີ່ຫຼາຍໆທ່ານໄດ້ພັກຜ່ອນລະ. ເຈົ້າ ແຕ່ວ່າກໍຍັງມີຫຼາຍທ່ານຍັງຄົງປະຕິບັດໜ້າທີ່ຢູ່ ບາງທີກໍເຄິ່ງມື້ ບາງທີກໍເຕັມມື້. ເຈົ້າ. ທາງທີມງານຂ່າວເຊົ້າຂອງພວກເຮົາກໍຂໍເປັນກຳລັງໃຈໃຫ້ ແລະ ໃນມື້ນີ້ ໃນມື້ວານນີ້ກໍເປັນມື້ສຸດທ້າຍຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ເພິ່ນກໍໄດ້ມີການຖະແຫຼງຂ່າວເປັນທີ່ຮຽບຮ້ອຍແລ້ວ ກ່ຽວກັບຜົນສຳເລັດຂອງກອງປະຊຸມດັ່ງກ່າວ. ແລະ ໃນມື້ວານນີ້ຕອນເຊົ້າ ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ສະມາຊິກສະພາແຫ່ງຊາດກໍໄດ້ພາກັນຄົ້ນຄວ້າປະກອບຄວາມເຫັນເຂົ້າໃນຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດ ເປັນຮ່າງກົດໝາຍທີ່ສ້າງໃໝ່. ວັນທີ 10 ກໍລະກົດ 2026 ເປັນມື້ສຸດທ້າຍຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ພາຍໃຕ້ການເປັນປະທານຂອງທ່ານ ກອງແກ້ວ ໄຊສົງຄາມ ຮອງປະທານສະພາແຫ່ງຊາດ. ໃນກອງປະຊຸມ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ສະເໜີຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດ. ກົດໝາຍສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານຄັງເງິນແຫ່ງລັດ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິພາບ, ປະສິດທິຜົນ, ແນໃສ່ຮັບປະກັນການຄຸ້ມຄອງແຫຼ່ງເງິນຂອງລັດ ແລະ ການບໍລິຫານວຽກງານຄັງເງິນແຫ່ງລັດໃຫ້ລວມສູນ, ມີຄວາມເຂັ້ມແຂງ, ສະຖຽນລະພາບ, ທັນສະໄໝ, ປົກປ້ອງສິດ ແລະ ຜົນປະໂຫຍດຂອງລັດ, ລວມໝູ່, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ຮ່າງກົດໝາຍສະບັບນີ້ປະກອບມີ 56 ມາດຕາ, ມີ 10 ພາກ, ແຕ່ລະມາດຕາ ແລະ ພາກ ແມ່ນໄດ້ກຳນົດວຽກງານຢ່າງລະອຽດຄັກແນ່ ແລະ ສອດຄ່ອງກັບສະພາບຂອງປະເທດ ແລະ ສາກົນ. ໜຶ່ງ ແມ່ນເຜີຍແຜ່ກົດໝາຍສະບັບດັ່ງກ່າວໃຫ້ຂະແໜງຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ຮັບຮູ້ເຂົ້າໃຈໃນການຈັດຕັ້ງປະຕິບັດ. ສອງ ທົບທວນຄືນບັນດານິຕິກຳທີ່ກ່ຽວຂ້ອງທີ່ໄດ້ນຳໃຊ້ກ່ອນກົດໝາຍສະບັບນີ້ ເພື່ອປັບປຸງໃຫ້ສອດຄ່ອງກັບກົດໝາຍວ່າດ້ວຍງົບປະມານແຫ່ງລັດ ແລະ ກົດໝາຍອື່ນທີ່ກ່ຽວຂ້ອງ. ສ້າງກົນໄກການຮ່ວມມື ແລະ ແລກປ່ຽນຂໍ້ມູນຂ່າວສານໃນການຈັດຕັ້ງປະຕິບັດວຽກງານຄັງເງິນແຫ່ງລັດຢ່າງລວມສູນ ແລະ ເປັນເອກະພາບ. ຄາດຄະເນຜົນໄດ້ຮັບດັ່ງນີ້: ໜຶ່ງ ເປັນເຄື່ອງມືທີ່ສຳຄັນໃນການຄຸ້ມຄອງແຫຼ່ງເງິນຂອງລັດເຂົ້າບັນຊີລວມສູນຄັງເງິນຢູ່ທະນາຄານແຫ່ງ ສປປ ລາວ ເພື່ອບໍລິຫານແຫຼ່ງເງິນຂອງລັດໃຫ້ມີປະສິດທິຜົນ ຖືກຕ້ອງຕາມກົດໝາຍ ແລະ ລະບຽບການ. ສອງ ເຮັດໃຫ້ການຄຸ້ມຄອງລາຍຮັບ, ປະຕິບັດລາຍຈ່າຍ ແລະ ການສະຫຼຸບລາຍງານຜ່ານລະບົບຄັງເງິນ ມີຄວາມເຂັ້ມແຂງ, ທັນສະໄໝ, ໂປ່ງໃສ ແລະ ສາມາດກວດສອບໄດ້. ສາມ ຍົກສູງຄວາມຮັບຜິດຊອບຂອງຄັງເງິນແຫ່ງລັດແຕ່ລະຂັ້ນ ກັບພາກສ່ວນທີ່ກ່ຽວຂ້ອງໃນການປະຕິບັດວຽກງານຄັງເງິນແຫ່ງລັດໃຫ້ມີປະສິດທິພາບ ແລະ ປະສິດທິຜົນ. ສີ່ ຍົກສູງບົດບາດໃນການຄຸ້ມຄອງບໍລິຫານແຫຼ່ງເງິນຂອງລັດໃນລະບົບຄັງເງິນ ແລະ ການສ້າງເອກະສານລາຍງານການເງິນສັງລວມທົ່ວປະເທດ ໃຫ້ມີຄວາມຖືກຕ້ອງ ແລະ ທັນຕາມກຳນົດເວລາ. ຫ້າ ເປັນເຄື່ອງມືໃນການຕິດຕາມກວດກາການຄຸ້ມຄອງເງິນງົບປະມານແຫ່ງລັດ, ການຄຸ້ມຄອງບັນຊີເງິນຝາກ ແລະ ເງິນສົດໃນຄັງ, ການຄຸ້ມຄອງເງິນຈາກການລະດົມທຶນ ແລະ ການຄຸ້ມຄອງທຶນຊ່ວຍເຫຼືອທາງການເພື່ອການພັດທະນາໃຫ້ມີຄວາມເຂັ້ມແຂງ. ຫົກ ຍົກສູງການຄຸ້ມຄອງວຽກງານຄັງເງິນແຫ່ງລັດໃຫ້ມີຄວາມເທົ່າທຽມກັບພາກພື້ນ ແລະ ສາກົນ. ພາຍຫຼັງທີ່ໄດ້ຮັບຟັງການລາຍງານແລ້ວ, ປະທານກອງປະຊຸມກໍໄດ້ມີຄຳເຫັນເຈາະຈີ້ມ ເພື່ອເປັນບ່ອນອີງໃຫ້ແກ່ບັນດາສະມາຊິກສະພາແຫ່ງຊາດໄດ້ຄົ້ນຄວ້າ ປະກອບຄຳເຫັນຢ່າງມີຈຸດສຸມ, ໂດຍມີມາດຕາ 6 ການຫັນວຽກງານຄັງເງິນແຫ່ງລັດເປັນທັນສະໄໝ, ມາດຕາ 11 ການຄຸ້ມຄອງເງິນງົບປະມານແຫ່ງລັດໃນລະບົບຄັງເງິນ, ມາດຕາ 35 ຄວາມຮັບຜິດຊອບຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທະນາຄານທຸລະກິດ, ມາດຕາ 52 ເຄື່ອງແບບ, ກາໝາຍ, ບັດກວດກາຄັງເງິນ ແລະ ຕາປະທັບ ເຫັນວ່າສອດຄ່ອງ ແລະ ເໝາະສົມແລ້ວບໍ່? ນອກຈາກມາດຕາທີ່ກ່າວມາຂ້າງເທິງນັ້ນແລ້ວ, ຫາກເຫັນວ່າມີມາດຕາໃດ, ເນື້ອໃນໃດທີ່ສົມຄວນປັບປຸງ ກໍສາມາດສະເໜີຕື່ມ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳເຫັນເຂົ້າໃສ່ຮ່າງກົດໝາຍສະບັບນີ້, ໂດຍລວມກໍເຫັນດີນຳທາງອະນຸກຳມະການທີ່ຮ່າງກົດໝາຍນີ້ຂຶ້ນມາ. ພ້ອມກັນນີ້ກໍສະເໜີໃຫ້ມີການຈັດລຽງ, ຈັດວາງຄືນບາງຄຳສັບຢູ່ໃນພາກມາດຕາທີ່ເຫັນວ່າຍັງມີການຊັບຊ້ອນຄ້າຍຄືກັນ, ເພື່ອເຮັດໃຫ້ຮ່າງກົດໝາຍສະບັບນີ້ມີຄວາມສອດຄ່ອງ ແລະ ນຳໄປຈັດຕັ້ງປະຕິບັດ. ໂດຍສະເພາະຢູ່ໃນມາດຕາທີ 2 ນີ້ ຢູ່ໃນຄັງເງິນແຫ່ງລັດນີ້ ຂ້າພະເຈົ້າກໍເຫັນວ່າຂຽນໃນນີ້ ເພິ່ນກໍເວົ້າວ່າການຄັງເງິນແຫ່ງລັດແມ່ນການຄຸ້ມຄອງ ແລະ ບໍລິຫານເງິນງົບປະມານແຫ່ງລັດ ແລ້ວກໍບັນຊີເງິນຝາກ ເງິນລະດົມ ຂ້າພະເຈົ້າວ່າຕັດອອກໄດ້ບໍ່ ທຶນ ໃຫ້ໃຊ້ຄຳວ່າເງິນ ເພາະວ່ານີ້ແມ່ນຄັງເງິນເນາະ ຊິແມ່ນທຶນແມ່ນຫຍັງກໍຢ່າ ໃສ່ວ່າເງິນໄດ້ຈາກລະດົມ ຈາກການຊ່ວຍເຫຼືອ. ມາດຕາທີ 11 ການຄຸ້ມຄອງງົບປະມານແຫ່ງລັດໃນລະບົບຄັງເງິນ ວັກທີ 3 ຊ່ອງວ່າງ ແລະ ຄວາມສ່ຽງໃນວັກທີ 3 ນີ້ ກຳນົດວ່າ ໃນກໍລະນີທີ່ເງິນງົບປະມານແຫ່ງລັດຂາດສະພາບຄ່ອງທາງດ້ານການເງິນ, ສາມາດອອກພັນທະບັດຄັງເງິນ ຫຼື ກູ້ຢືມຈາກທະນາຄານແຫ່ງລັດ ຫຼື ທະນາຄານທຸລະກິດໄດ້. ຢູ່ບັນຫານີ້ແມ່ນຊ່ອງວ່າງທີ່ຂຽນລັກສະນະຜິວເຜີນ, ເຊິ່ງເປັນຊ່ອງວ່າງທີ່ອັນຕະລາຍ, ເພາະການປ່ອຍໃຫ້ຄັງເງິນໄປກູ້ຢືມເງິນຈາກທະນາຄານທຸລະກິດໂດຍບໍ່ມີຄຳເວົ້າຮັດກຸມ ຈະເຮັດໃຫ້ລັດຖະບານພວກເຮົາແບກຫາບຕົ້ນທຶນ ແລະ ດອກເບ້ຍສູງເກີນຄວາມຈຳເປັນ. ພາຍຫຼັງກົດໝາຍສະບັບນີ້ຖືກຮັບຮອງ ແລະ ປະກາດໃຊ້ ຈະເປັນເຄື່ອງມືທີ່ສຳຄັນໃນການຈັດຕັ້ງປະຕິບັດວຽກງານຄັງເງິນແຫ່ງຊາດ ແຕ່ສູນກາງ ແລະ ທ້ອງຖິ່ນ. ກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ພາຍຫຼັງທີ່ກອງປະຊຸມດັ່ງກ່າວນີ້ດຳເນີນມາເປັນເວລາ 5 ວັນ. ກອງປະຊຸມຄັ້ງນີ້ແມ່ນໄດ້ມີການຕົກລົງຮັບຮອງເອົາຫຼາຍບັນຫາທີ່ສຳຄັນຂອງຊາດ. ພາຍຫຼັງດຳເນີນກອງປະຊຸມມາເປັນເວລາ 5 ວັນ, ແຕ່ວັນທີ 6 ຫາວັນທີ 10 ກໍລະກົດ 2026, ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ, ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີການນຳພັກລັດ, ອະດີດການນຳພັກລັດ, ຄະນະລັດຖະບານ ແລະ ບັນດາສະມາຊິກສະພາແຫ່ງຊາດເຂົ້າຮ່ວມ. ກ່ອນພິທີອັດກອງປະຊຸມຢ່າງເປັນທາງການ, ບັນດາສະມາຊິກສະພາແຫ່ງຊາດໄດ້ຮັບຮອງ ແລະ ລົງຄະແນນສຽງເອົາຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ແລະ ຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດສ້າງໃໝ່ ແລະ ສອງຮ່າງມະຕິສະພາແຫ່ງຊາດ ບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງລັດຖະບານ ແລະ ມະຕິວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ດ້ວຍຄະແນນສຽງສ່ວນຫຼາຍ. ຈາກນັ້ນ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານກອງປະຊຸມ ໄດ້ກ່າວສຸນທອນພົດອັດກອງປະຊຸມຢ່າງເປັນທາງການ, ເຊິ່ງກອງປະຊຸມໄດ້ພິຈາລະນາ ແລະ ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ, ເປັນຕົ້ນຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ພິຈາລະນາຮັບເອົາກົດໝາຍຈຳນວນສອງສະບັບ ຄືກົດໝາຍວ່າດ້ວຍຄັງເງິນແຫ່ງລັດສະບັບປັບປຸງ ແລະ ກົດໝາຍວ່າດ້ວຍງົບປະມານແຫ່ງລັດສະບັບສ້າງໃໝ່. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດ 10 ໄດ້ຮັບຄວາມສຳເລັດຢ່າງຈົບງາມຄືດັ່ງກ່າວນັ້ນ, ກໍຍ້ອນການຊີ້ນຳຢ່າງໃກ້ຊິດຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຍ້ອນຄວາມຊອບສູງຂອງລັດຖະບານ, ບັນດາກະຊວງ, ອົງການ, ຂະແໜງການກ່ຽວຂ້ອງ ແລະ ປະສານສົມທົບກົມກ່ຽວລະຫວ່າງລັດຖະບານ ແລະ ສະພາແຫ່ງຊາດ. ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງບັນດາທ່ານການນຳພັກ ແລະ ລັດ, ສູນກາງແນວລາວສ້າງຊາດ, ສະຫະພັນລຸ້ນເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ບັນດາທ່ານ, ບັນດາສະຫາຍທີ່ໃຫ້ກຽດເຂົ້າຮ່ວມ ແລະ ຕິດຕາມກອງປະຊຸມພວກເຮົາໃນຄັ້ງນີ້ຢ່າງຈົດຈ່ອ ແລະ ສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນມາຍັງກອງປະຊຸມຢ່າງຫຼວງຫຼາຍພາຍມາກ. ໃນໂອກາດທີ່ອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈຫຼາຍ. ທ່ານ ບຸນຈັນ ສີວົງພັນ ຫົວໜ້າຫ້ອງວ່າການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມ ໄດ້ມີການຖະແຫຼງຂ່າວກ່ຽວກັບຜົນສຳເລັດຂອງກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10. ຕະຫຼອດໄລຍະ 5 ວັນຜ່ານມາ ທີ່ກອງປະຊຸມໄດ້ພ້ອມກັນຄົ້ນຄວ້າ, ພິຈາລະນາ ແລະ ປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງ ດ້ວຍຄວາມຮັບຜິດຊອບສູງ, ຂອງບັນດາສະມາຊິກສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານ ໃນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມຕົກລົງຮັບຮອງເອົາບັນຫາທີ່ສຳຄັນອັນເປັນພື້ນຖານຊາດ ເປັນຕົ້ນ ແມ່ນຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2026. ຮັບຮອງເອົາທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນທ້າຍປີ 2026. ມະຕິຮັບຮອງເອົາວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ແລະ ກອງປະຊຸມພິຈາລະນາຮັບຮອງເອົາຮ່າງກົດໝາຍສອງສະບັບຄື ກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ແລະ ກົດໝາຍວ່າດ້ວຍຄັງເງິນແຫ່ງລັດສະບັບສ້າງໃໝ່. ຮັບຟັງບົດລາຍງານຂອງລັດຖະບານກ່ຽວກັບຜົນການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ການພິຈາລະນາຂໍ້ສະເໜີຂອງລັດຖະບານກ່ຽວກັບການຍົກລະດັບບັນຫາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂຶ້ນເປັນວາລະແຫ່ງຊາດ. ການພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍສອງສະບັບ ຄືດັ່ງນີ້: ກົດໝາຍທີ 1 ແມ່ນກົດໝາຍຄັງເງິນແຫ່ງລັດສະບັບສ້າງຂຶ້ນໃໝ່ ແລະ ກົດໝາຍທີ 2 ວ່າດ້ວຍງົບປະມານແຫ່ງລັດສະບັບປັບປຸງໃໝ່. ກອງປະຊຸມໄດ້ຮັບຟັງການຊີ້ແຈງຂອງທ່ານນາຍົກລັດຖະມົນຕີ, ທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານຈຳນວນເກົ້າທ່ານ, ເຊິ່ງສ່ວນໃຫຍ່ໄດ້ຂຶ້ນຊີ້ແຈງອະທິບາຍຕໍ່ຄຳຊັກຖາມຂອງບັນດາທ່ານສະມາຊິກສະພາແຫ່ງຊາດ, ເຊິ່ງຕິດພັນກັບຂົງເຂດຄວາມຮັບຜິດຊອບຂອງລັດຖະບານ ແລະ ບັນຫາທີ່ສັງຄົມພວກເຮົາພວມຈ້ອງມອງ ແລະ ມີຄວາມສົນໃຈຄືທຸກມື້ນີ້. ສະມາຊິກສະພາແຫ່ງຊາດຂອງພວກເຮົາໄດ້ຍົກສູງຄວາມຮັບຜິດຊອບການເມືອງຂອງຕົນໃນການປະກອບສ່ວນຄຳຄິດຄຳເຫັນ ແລະ ລົງຄະແນນສຽງຕໍ່ສີ່ມະຕິ ກໍຄືສີ່ເອກະສານສຳຄັນຂ້າງເທິງ ຄືຂ້າພະເຈົ້າໄດ້ເວົ້າມານັ້ນ. ໂດຍລວມຄະແນນສູງສຸດແມ່ນ 99% ຂຶ້ນໄປ. ລາຍລະອຽດມີດັ່ງນີ້: ໜຶ່ງ, ມະຕິຮັບຮອງເອົາບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ ດ້ວຍຄະແນນສຽງ 99.39%. ສອງ, ມະຕິຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ດ້ວຍຄະແນນສຽງ 99.39%. ສາມ, ມະຕິຮັບຮອງເອົາກົດໝາຍວ່າດ້ວຍຄັງເງິນແຫ່ງລັດ, ເຊິ່ງແມ່ນກົດໝາຍສ້າງໃໝ່ ດ້ວຍຄະແນນສຽງ 99.38%. ສີ່, ມະຕິຮັບຮອງເອົາກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ດ້ວຍຄະແນນສຽງ 100%. ບັນດາທ່ານທີ່ນັບຖື ແລະ ຮັກແພງ, ໃນໄລຍະດຳເນີນກອງປະຊຸມ, ມີປະຊາຊົນບັນດາເຜົ່າໄດ້ສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນ 156 ມາຍັງກອງປະຊຸມສະພາແຫ່ງຊາດ ມີທັງໝົດ 153 ສາຍ, ລວມທັງໝົດ 208 ເລື່ອງ, ເຊິ່ງ 208 ເລື່ອງນີ້ ເຊິ່ງພົວພັນເຖິງຫຼາຍບັນຫາ, ເຊິ່ງຄະນະຮັບຜິດຊອບກອງປະຊຸມ ກໍຄືກອງເລຂາກອງປະຊຸມຂອງພວກເຮົາໄດ້ສັງລວມໂດຍຫຍໍ້ ໃນການຄຳຄິດຄຳເຫັນຂອງຜູ້ແທນນັ້ນ ສ່ວນໃຫຍ່ແມ່ນຕໍ່ແຜນພັດທະນາກິດສັງຄົມ, ການຄຸ້ມຄອງບໍລິຫານລັດ ເປັນຕົ້ນແມ່ນບັນຫາໄຟຟ້າເນາະ ຫຼືວ່າລາຄາໄຟຟ້າແພງ, ເສັ້ນທາງຄົມມະນາຄົມເປ່ເພ, ການຂຸດຄົ້ນແຮ່ບໍ່ຖືກຕ້ອງຕາມລະບຽບກົດໝາຍ, ລາຄາສິນຄ້າເຄື່ອງອຸປະໂພກບໍລິໂພກ ແລະ ອື່ນໆ ແມ່ນແພງຂຶ້ນ ຫຼືວ່າສູງຂຶ້ນ, ແລ້ວກໍຕາມມາກໍແມ່ນບັນຫາຢາເສບຕິດ ແລະ ອື່ນໆ. ພ້ອມນັ້ນ, ທ່ານ ບຸນຈັນ ສີວົງພັນ ໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດຊຸດທີ 10 ສະແດງຄວາມຂອບໃຈມາຍັງບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວຜູ້ອອກແຮງງານ, ປະຊາຊົນລາວບັນດາເຜົ່າທຸກຊັ້ນຄົນໃນທົ່ວປະເທດ ແລະ ພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ທີ່ໄດ້ຕິດຕາມການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນຄັ້ງນີ້. ທ່ານຮອງປະທານປະເທດໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງເອກອັກຄະລັດຖະທູດແຫ່ງລາຊະອານາຈັກແອັດສະປາຍປະຈຳລາວ ພາຍຫຼັງສິ້ນສຸດການປະຕິບັດໜ້າທີ່ການທູດຢູ່ລາວ. ໃນຕອນບ່າຍຂອງວັນທີ 10 ກໍລະກົດ 2026, ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ຟີລິບເປ ຈາຣາ ໂມຣານາ ກາຊາໂດ ເອກອັກຄະລັດຖະທູດແຫ່ງລາຊະອານາຈັກແອັດສະປາຍປະຈຳລາວ, ເຊິ່ງມີສຳນັກງານຕັ້ງຢູ່ບາງກອກ ປະເທດໄທ, ພາຍຫຼັງສິ້ນສຸດການປະຕິບັດໜ້າທີ່ທາງການທູດຢູ່ລາວ. ໃນໂອກາດດັ່ງກ່າວ, ທ່ານນາງ ວຽງທອງ ສີພັນດອນ ໄດ້ສະແດງຄວາມຊົມເຊີຍ ແລະ ຂອບໃຈຕໍ່ທ່ານເອກອັກຄະລັດຖະທູດ ທີ່ໄດ້ປະຕິບັດໜ້າທີ່ຢ່າງເອົາໃຈໃສ່ ແລະ ມີສ່ວນສຳຄັນໃນການຊຸກຍູ້ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບລາຊະອານາຈັກແອັດສະປາຍ ໃຫ້ນັບມື້ນັບໄດ້ຮັບການພັດທະນາ ແລະ ຂະຫຍາຍຕົວໃນຫຼາຍຂົງເຂດ, ພ້ອມທັງອວຍພອນໃຫ້ທ່ານທູດກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນໜ້າທີ່ໃໝ່ຂອງທ່ານ. ພ້ອມດຽວກັນນັ້ນ, ທ່ານເອກອັກຄະລັດຖະທູດໄດ້ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນລາວ ທີ່ໄດ້ໃຫ້ການສະໜັບສະໜູນ ແລະ ອຳນວຍຄວາມສະດວກໃນໄລຍະການປະຕິບັດໜ້າທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງຢືນຢັນວ່າຈະສືບຕໍ່ສະໜັບສະໜູນ ແລະ ສົ່ງເສີມຄວາມຮ່ວມມືອັນດີລະຫວ່າງສອງປະເທດໃຫ້ມີຄວາມແໜ້ນແຟ້ນ ແລະ ເກີດຜົນສຳເລັດຫຼາຍຂຶ້ນໃນອະນາຄົດ. ເນື່ອງໃນໂອກາດຂອງການກະກຽມໃຫ້ແກ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ແລະ ກອງປະຊຸມຄັ້ງນີ້ກໍຈະເປັນການຍົກລະດັບຄຸນນະພາບສື່ມວນຊົນຂອງລາວນີ້ ໃຫ້ມີການເຕີບໃຫຍ່ຂະຫຍາຍຕົວທັງທາງດ້ານປະລິມານ ແລະ ຄຸນນະພາບ, ການຫັນປ່ຽນຈາກສື່ແບບດັ້ງເດີມໄປສູ່ສື່ຍຸກສະໄໝໃໝ່ ກໍຄືຍຸກປັນຍາປະດິດ AI. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວວ່າ, ຕະຫຼອດໄລຍະ 76 ປີຂອງການສ້າງຕັ້ງສື່ມວນຊົນລາວ, ພາຍໃຕ້ການນຳພາຂອງພັກ, ສື່ມວນຊົນທຸກປະເພດໄດ້ມີການເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ຮູບແບບການນຳສະເໜີໄດ້ຮັບການພັດທະນາຢ່າງຕໍ່ເນື່ອງໃນແຕ່ລະໄລຍະ, ລວມທັງສື່ສິ່ງພິມ, ສື່ເອເລັກໂຕນິກ ແລະ ສື່ອອນລາຍ ກຳລັງຢູ່ໃນຈຸດຫັນປ່ຽນທີ່ສຳຄັນ, ໂດຍມີປັດໄຈຂັບເຄື່ອນຈາກນະວັດຕະກຳທາງເຕັກໂນໂລຊີ ແລະ ພຶດຕິກຳຂອງຜູ້ຊົມທີ່ປ່ຽນແປງໄປ. ການຫັນປ່ຽນຈາກສື່ແບບດັ້ງເດີມໄປສູ່ຍຸກດິຈິຕອນ, ປັນຍາປະດິດ ຫຼື AI ກຳລັງເກີດຂຶ້ນ. ສຳລັບກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ນີ້ ຖືວ່າເປັນຂີດໝາຍປະຫວັດສາດອັນສຳຄັນຍິ່ງຂອງວົງການສື່ມວນຊົນລາວເຮົາ. ມັນບໍ່ພຽງແຕ່ເປັນການມາພົບປະສັງສັນກັນທຳມະດາ, ແຕ່ເປັນເວທີລະດັບຊາດທີ່ເປັນທາງການ ເພື່ອໃຫ້ຄົນໃນວົງການສື່ ນັບທັງສື່ສິ່ງພິມ, ວິທະຍຸ, ໂທລະພາບ ແລະ ສື່ອອນລາຍ ຈາກທົ່ວປະເທດ ໄດ້ມາຮ່ວມກັນທົບທວນປະເມີນຜົນການເຄື່ອນໄຫວ ແລະ ວາງທິດທາງຍຸດທະສາດຮ່ວມກັນ. ກໍຄືຮູ້ນຳກັນ ສື່ມວນຊົນແມ່ນກະບອກສຽງຂອງພັກ ຂອງຊາດຂອງພວກເຮົາ, ເຊິ່ງຜ່ານມາກໍມີບົດບາດອັນຫຼວງຫຼາຍໃນການໂຄສະນາແນວທາງຂອງພັກ ໃຫ້ຮອດໃຫ້ເຖິງທຸກເປົ້າໝາຍຢູ່ໃນສັງຄົມຂອງພວກເຮົາ, ທັງສ່ອງແສງໃຫ້ເຫັນຜົນງານອັນພົ້ນເດັ່ນໃນການພັດທະນາ, ການນຳພາ, ການຊີ້ນຳຂອງພັກລັດຖະບານ, ກໍຄືອາດຈະເຫັນບາງຈຸດອ່ອນ, ຂໍ້ຄົງຄ້າງໃນການປະຕິບັດວຽກງານຂອງເຈົ້າໜ້າທີ່ລັດເຮົາແດ່ ແລະ ບັນຫາຂໍ້ຂາດຕົກບົກຜ່ອງໃນຂົງເຂດ ເພື່ອຈະເປັນບົດຮຽນ, ຖອດບົດຮຽນໃນການນຳພາຊີ້ນຳຕໍ່ໄປໃຫ້ມີຜົນສຳເລັດສູງຂຶ້ນກວ່າເກົ່າ. ສະນັ້ນ ຄິດວ່າເນື່ອງໃນໂອກາດວັນທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າກໍສະແດງຄວາມຊົມເຊີຍທັງໂທລະພາບແຫ່ງຊາດ, ວິທະຍຸກະຈາຍສຽງແຫ່ງຊາດ, ກໍສື່ສຳນັກຂ່າວທຸກພາກສ່ວນຂອງ ສປປ ລາວ, ລ້ວນແຕ່ແມ່ນເປັນຂະແໜງທີ່ມີບົດບາດສຳຄັນຫຼາຍ ທີ່ເອົາແນວທາງຂອງພັກ, ເອົາມະຕິຂອງພັກ, ບັນດາລະບຽບກົດໝາຍລົງສູ່ສັງຄົມ ໃຫ້ປະຊາຊົນຮັບຮູ້ເຂົ້າໃຈ, ພ້ອມກັນຮັບຮູ້ເຂົ້າໃຈ ແລະ ປະຕິບັດແນວທາງ, ປະຕິບັດກົດໝາຍ ກໍຄືມະຕິຄຳສັ່ງ ກໍມີຜົນສຳເລັດຄືດັ່ງຮູ້ນຳກັນຜ່ານມາ. ອັນນີ້ແມ່ນຊົມເຊີຍທີ່ສຸດ. ກອງປະຊຸມນີ້ຈະເປັນບ່ອນກຳນົດທິດທາງໃນການຍົກລະດັບຄຸນນະພາບ, ຄວາມຖືກຕ້ອງ ແລະ ຄວາມວ່ອງໄວຂອງການກະຈາຍຂໍ້ມູນຂ່າວສານ, ເພື່ອໃຫ້ສື່ມວນຊົນລາວສາມາດກາຍເປັນກະບອກສຽງທີ່ແຫຼມຄົມ ແລະ ເປັນທີ່ເພິ່ງຂອງສັງຄົມໄດ້ຢ່າງແທ້ຈິງໃນຍຸກດິຈິຕອນ. ແລະ ຂໍສະແດງຄວາມເຊື່ອໝັ້ນ ສຳລັບຂະແໜງ ຍທຂ ກໍເຊັ່ນດຽວກັນ, ກໍຝາກຄວາມຫວັງນຳທີມງານສື່ມວນຊົນຕໍ່ໄປ. ຂໍໃຫ້ສືບຕໍ່ໂຄສະນາການເຄື່ອນໄຫວ, ການນຳພາ, ການຊີ້ນຳຂອງການນຳກະຊວງ, ບັນດາກົມກອງຕ່າງໆ, ຕະຫຼອດຮອດບັນດາລັດວິສາຫະກິດ ແລະ ກະ ຍທຂ ທົ່ວປະເທດ, ໃຫ້ເຫັນວ່າຜົນງານການປະຕິບັດວຽກງານຄຸ້ມຄອງການພັດທະນາພື້ນຖານໂຄງລ່າງມີອັນໃດອັນດີ ອັນເປັນຜົນເດັ່ນ ກໍໃຫ້ຊາບໃຫ້ເວົ້າ. ເຫັນອັນໃດຈຸດອ່ອນຂອງຂ້າງກໍເຈາະຈີ້ມທັກທ້ວງ ເພື່ອໃຫ້ເປັນບົດຮຽນໃຫ້ແກ່ພວກເຮົາ, ເພື່ອແນໃສ່ພັດທະນາໂຄງລ່າງໃຫ້ມີຄວາມທົນທານ, ມີຄວາມແຂງແກ່ນ ຮັບປະກັນຮັບໃຊ້ສັງຄົມ ຕາມທີ່ຄືພັກລັດພວກເຮົາໄດ້ກຳນົດໄວ້. ຂອບໃຈບັນດາທ່ານທີ່ໄດ້ມາສຳພາດ. ຂໍໃຫ້ຝາກໄປຍັງຄະນະອຳນວຍການໂທລະພາບແຫ່ງຊາດ ພ້ອມດ້ວຍຄະນະອຳນວຍການວິທະຍຸກະຈາຍສຽງແຫ່ງຊາດ ແລະກະສື່ມວນຊົນສິ່ງພິມທຸກສາຂາອາຊີບ. ໂອກາດກອງປະຊຸມໃຫຍ່ ຂໍໃຫ້ທຸກພາກສ່ວນ ເປັນຕົ້ນຄະນະນຳ, ຄະນະກົມວິຊາການ ທຸກຝ່າຍຂ່າວ ຂໍໃຫ້ສຸຂະພາບແຂງແຮງ, ອາຍຸໝັ້ນຍືນ, ສືບຕໍ່ປະຕິບັດໜ້າທີ່ອັນມີກຽດນີ້ ໃຫ້ໄດ້ຮັບຜົນສຳເລັດໃໝ່ຍິ່ງໃຫຍ່ກວ່າເກົ່າເນາະ. ສື່ມວນຊົນແມ່ນຂົວຕໍ່ອັນສຳຄັນລະຫວ່າງພາກລັດກັບປະຊາຊົນ, ເຮັດໜ້າທີ່ເຜີຍແຜ່ແນວທາງນະໂຍບາຍ, ກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມ ໃຫ້ປະຊາຊົນເຂົ້າໃຈຢ່າງຖືກຕ້ອງ, ສ້າງຄວາມສາມັກຄີເປັນເອກະພາບໃນທົ່ວສັງຄົມ, ດ້ານການພັດທະນາ ແລະ ການສຶກສາອົບຮົມ. ພວກເຮົາບໍ່ໄດ້ລາຍງານພຽງແຕ່ຂ່າວເຫດການ, ແຕ່ພວກເຮົາຍັງເນັ້ນໃສ່ການໃຫ້ຄວາມຮູ້, ເປັນຕົ້ນແມ່ນການສົ່ງເສີມຄວາມຮູ້ດ້ານກະສິກຳ, ເຕັກນິກການຜະລິດ, ການສຶກສາ, ສາທາລະນະສຸກ ແລະ ການອະນຸລັກວັດທະນະທຳອັນດີງາມ. ສື່ມວນຊົນຊ່ວຍກະຕຸກຊຸກຍູ້ໃຫ້ປະຊາຊົນມີແນວຄິດສ້າງສັນ ແລະ ພັດທະນາຕົນເອງ ດ້ານການປົກປ້ອງສັງຄົມໃນຍຸກທີ່ຂ່າວປອມແຜ່ລະບາດ. ສື່ມວນຊົນລາວທີ່ເປັນທາງການມີໜ້າທີ່ເປັນສະໜາມຮົບແນວຄິດ ເພື່ອຕອບໂຕ້ຂໍ້ມູນທີ່ບິດເບືອນ, ສະໜອງຄວາມຈິງ ແລະ ສ້າງຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງຄົບຮອບ 75 ປີທີ່ຈະມາເຖິງນີ້, ທາງກະຊວງດັ່ງກ່າວໄດ້ມີການກະກຽມເພື່ອສະເຫຼີມສະຫຼອງວັນດັ່ງກ່າວ, ພ້ອມໄດ້ຍົກໃຫ້ເຫັນຕົ້ນກຳເນີດ ແລະ ສາເຫດທີ່ກຳນົດເອົາວັນທີ 13 ກໍລະກົດ 1951 ເປັນມື້ສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ການຖືເອົາວັນ ແລະ ເດືອນເກີດຂອງປະທານສຸພານຸວົງ ເປັນວັນເດືອນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ຫຼື ຂະແໜງໂຍທາທິການ ແລະ ຂົນສົ່ງ ກໍເພື່ອເຊີດຊູກຽດຊື່ສຽງຂອງປະທານສຸພານຸວົງ ເຊິ່ງເປັນນັກວິສະວະກອນຂົວທາງຜູ້ທຳອິດຂອງປະເທດລາວ. ວັນເກີດເພິ່ນ 13 ກໍລະກົດ ປີ 1909 ເພິ່ນເປັນນັກສຶກສາຜູ້ທີ່ເດັ່ນຂອງມະຫາວິທະຍາໄລຂົວທາງປະເທດຝຣັ່ງ ໃນປີ 1931 ຫາປີ 1937 ເຊິ່ງຫຼັງຈາກໄດ້ຮັບໃບປະກາສະນີຍະບັດວິສະວະກອນຂົວທາງທີ່ດີເດັ່ນ ມາໃນຕົ້ນເດືອນມິຖຸນາປີ 1937 ເພິ່ນໄດ້ກັບຄືນມາອິນໂດຈີນ, ໄດ້ຖືກແຕ່ງຕັ້ງໃຫ້ໄປປະຈຳການຢູ່ຢາຈາງ, ເຊິ່ງຂຶ້ນກັບໂຍທາແຄວ້ນທີ 2 ຂອງອານາມຫວຽດນາມ. ເພິ່ນເລີ່ມເຂົ້າມາປະຈຳວຽກໃນວັນທີ 19 ມັງກອນ ປີ 1938 ໃນນາມຫົວໜ້າຫ້ອງການເຕັກນິກແຄວ້ນ. ເພິ່ນໄດ້ປະກອບສ່ວນສ້າງຂົວທາງເມືອງຝາຍ, ຖະໜົນຫົນທາງຫຼາຍແຫ່ງທີ່ມີຊື່ສຽງ ຄືສ້າງຂົວທາງເລກທີ 14, ໂຄງການສ້າງເຂື່ອນໄຟຟ້ານ້ຳຕົກຢູ່ດາຢິນ ຫວຽດນາມ, ສ້າງຂົວຂ້າມແມ່ນ້ຳສະເດປົກ ແລະ ສ້ອມແປງທາງເລກທີ 13 ຊຽງແຕງ ກຳປູເຈຍ. ຫຼັງຈາກນັ້ນເພິ່ນໄດ້ຍ້າຍມາຢູ່ເມືອງພິນ ແຂວງສະຫວັນນະເຂດ, ໄດ້ກໍ່ສ້າງເສັ້ນທາງຍຸດທະສາດເລກທີ 23 ແລະ ກໍ່ສ້າງຂົວບ້ານດ່ານຂ້າມນ້ຳເຊໂດນ ແຂວງສາລະວັນ. ຈາກນັ້ນເພິ່ນເປັນລັດຖະມົນຕີກະຊວງຄົມມະນາຄົມຂົນສົ່ງ ໃນລັດຖະບານປະສົມແຫ່ງຊາດ 1945, ເປັນປະທານແນວລາວອິດສະຫຼະ 13 ສິງຫາ 1950, ເປັນລັດຖະມະຫາເສນາ ນາຍົກລັດຖະມົນຕີ ລັດຖະບານລາວຕໍ່ຕ້ານ 13 ສິງຫາ 1950. ພິເສດ, ປະທານໄກສອນ ພົມວິຫານ ໄດ້ກ່າວສັນລະເສີນປະທານສຸພານຸວົງ ໃນພິທີປະດັບຫຼຽນຄຳແຫ່ງຊາດທີ່ນະຄອນຫຼວງວຽງຈັນ ໃນວັນທີ 13 ກໍລະກົດ 1989 ເຊິ່ງເປັນວັນເກີດຂອງເພິ່ນ ໄວ້ວ່າ, ທົ່ວພັກ ແລະ ທົ່ວປວງຊົນລາວກໍຮູ້ດີວ່າສະຫາຍສຸພານຸວົງ ແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ທີ່ໄດ້ເອົາຊີວິດຕິດພັນກັບການຕໍ່ສູ້ປະຕິວັດຂອງປະຊາຊົນເຮົາຕັ້ງແຕ່ຫົວທີ ແລະ ຕະຫຼອດເຄິ່ງສະຕະວັດທີ່ຜ່ານມາ. ສະຫາຍສຸພານຸວົງໄດ້ເລີ່ມຈາກນັກຮັກຊາດທີ່ແທ້ຈິງ, ກາຍເປັນນັກປະຕິວັດທີ່ກ້າແກ່ນ, ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ໄລຍະເຫດການປະຕິວັດຊາດປະຊາທິປະໄຕໃນຊຸມປີ 1940 ປາຍ ແລະ 1950 ມານີ້ ເຫັນວ່າພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ ໄດ້ກຳເນີດໃຫ້ມີແນວລາວອິດສະຫຼະ ແລ້ວກໍມີລັດຖະບານລາວຕໍ່ຕ້ານ ເຖິງໄດ້ສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 13 ສິງຫາ 1950. ແລະ ກໍສ້າງຕັ້ງລັດຖະບານລາວຕໍ່ຕ້ານກັນໃນວັນດຽວກັນ ໂດຍແມ່ນສະເດັດເຈົ້າສຸພັນນະວົງເປັນນາຍົກລັດຖະມົນຕີ ແລະ ເພິ່ນອອກໂຄງການການເມືອງ 12 ຂໍ້ ເຊິ່ງໃນນັ້ນນີ້ມີຢູ່ໃນຂໍ້ 6 ໄດ້ເວົ້າແຈ້ງ ໄດ້ຂຽນໄວ້ຢ່າງຈະແຈ້ງວ່າ ຂະຫຍາຍອຸດສາຫະກຳ, ກະສິກຳ, ການຄ້າ, ແກ້ໄຂບັນຫາຄົມມະນາຄົມ, ປົວແປງຊີວິດການເປັນຢູ່ຂອງປະຊາຊົນ, ປະຕິບັດການຫຼຸດຜ່ອນການຊາວນາ ແລະ ດອກເບ້ຍ. ພາຍຫຼັງທີ່ໄດ້ຖືກມອບໝາຍໜ້າທີ່ໃຫ້ມາເປັນລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ໄດ້ຈັດພິທີມອບຮັບຢ່າງເປັນທາງການໃນວັນທີ 8 ກໍລະກົດ 2025 ມາຮອດມື້ນີ້ກໍຄົບຮອບ 1 ປີກັບ 1 ວັນ ໄດ້ນຳພາຊີ້ນຳຫຼາຍວຽກ ນັບທັງການຄົ້ນຄວ້າຂຽນປະຫວັດຂອງກະຊວງໂຍທາທິການ ແລະ ຂົນສົ່ງ ເປັນວຽກບຸລິມະສິດ ໂດຍເລີ່ມການແຕ່ງຕັ້ງຄະນະຮັບຜິດຊອບ ເຊິ່ງປະກອບມີຄະນະຊີ້ນຳລວມ, ຄະນະທີ່ປຶກສາ, ຄະນະຄົ້ນຄວ້າຂຽນປະຫວັດ ແລະ ກອງເລຂາຊ່ວຍວຽກ ສາມາດເຮັດສຳເລັດ ແລະ ໄດ້ພິມຢ່າງເປັນທາງການ. ສາມາດເວົ້າໄດ້ວ່າ ບ່ອນອີງໃນການກຳນົດເອົາວັນທີ 13 ກໍລະກົດ ປີ 1951 ເປັນມື້ສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ, ອະດີດການນຳກະຊວງຈຳນວນຫຼາຍ ແລະ ການນຳກະຊວງປັດຈຸບັນ ຈຶ່ງໄດ້ຕົກລົງຮັບຮອງເອົາວັນທີ 13 ກໍລະກົດ ປີ 1951 ເປັນມື້ສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງຢ່າງເປັນທາງການ. ມາຮອດວັນທີ 4 ມິຖຸນາ ປີ 2026 ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ອອກດຳລັດສະບັບເລກທີ 175 ທັບ ນຍ ລົງວັນທີ 4 ມິຖຸນາ 2026 ວ່າດ້ວຍການກຳນົດວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ. ໂດຍໃນມາດຕາທີ 1 ເຫັນດີກຳນົດເອົາວັນທີ 13 ກໍລະກົດ 1951 ເປັນວັນສ້າງຕັ້ງກະຊວງຂອງພວກເຮົາ ແລະ ໃນມາດຕາທີ 2 ມອບໃຫ້ກະຊວງໂຍທາທິການ ແລະ ຂົນສົ່ງ ເປັນເຈົ້າການໃນການຈັດຕັ້ງປະຕິບັດ ແລະ ເຜີຍແຜ່ດຳລັດສະບັບນີ້ໃຫ້ທົ່ວເຖິງ ແລະ ການສະເຫຼີມສະຫຼອງວັນຄົບຮອບ 75 ປີ ຂອງກະຊວງໂຍທາທິການ ແລະ ຂົນສົ່ງ ແມ່ນຈະມີຫຼາຍກິດຈະກຳທີ່ສຳຄັນ. ອັນສຳຄັນເຮົາເຮັດອັນນີ້ຂຶ້ນນີ້ນະ ມັນມີສາມເນື້ອໃນຫຼັກເຮົາຈະໄດ້. ອັນໜຶ່ງແມ່ນການສະແດງຄວາມກະຕັນຍູຮູ້ບຸນຄຸນ ອະດີດການນຳກະຊວງແຕ່ລະຍຸກແຕ່ລະສະໄໝ ໄລຍະເຮັດການປະຕິວັດຊາດປະຊາທິປະໄຕ ໄລຍະປະຕິບັດສອງໜ້າທີ່ຍຸດທະສາດ ຫຼືວ່າໄລຍະປັດຈຸບັນ ກະທີ່ໄດ້ເປັນເຈົ້າການໃນການນຳພາ ການຊີ້ນຳ ເຮັດໃຫ້ວຽກງານ ຍທຂ ນີ້ກໍຫຼາຍອັນພົ້ນເດັ່ນ ຄວບຄູ່ກັບການເຕີບໃຫຍ່ຂະຫຍາຍຕົວຂອງ ສປປ ລາວ ກໍລ້ວນແຕ່ແມ່ນຂະແໜງ ຍທຂ ປະກອບສ່ວນທັງໝົດ ເລື່ອງເສັ້ນທາງບໍ ເສັ້ນທາງສາຍຫຼັກ 13 ໃຕ້ 13 ເໜືອ ຂົວຂ້າມແມ່ນ້ຳຂອງ ທີ່ຢູ່ໃນລະບອບເກົ່າບໍ່ມີ. ໃນນີ້ແນວທາງຖືກຕ້ອງຂອງພັກລັດຖະບານປັດຈຸບັນ ຈຶ່ງໄດ້ມີຂົວຂ້າມນ້ຳຂອງ ຫຼືວ່າຫ້າຫົກແຫ່ງປັດຈຸບັນ ຖືວ່າກະພົ້ນເດັ່ນ ແລ້ວກະມີລົດໄຟອີກ. ອັນສອງກະແມ່ນສະແດງຄວາມຊົມເຊີຍຜົນງານຂອງນັກວິສະວະກອນຂົວທາງ, ວິສະວະກອນເຄຫະຜັງເມືອງ, ວິສະວະກອນທຸກຂະແໜງການຂອງກະຊວງ ຍທຂ ຜ່ານມາ ທີ່ໄດ້ເຮັດສຳເລັດໜ້າທີ່ ມີຜົນງານໃນການພັດທະນາປະເທດຊາດຕະຫຼອດໄລຍະ 50 ປີຜ່ານມາ. ອັນທີສາມແມ່ນຫຍັງ? ເພື່ອສ້າງເປັນຄັງຄວາມຮູ້, ຮວບຮວມເປັນຄັງຄວາມຮູ້ໃຫ້ສະຖາບັນການສຶກສາຕ່າງໆ ເຊິ່ງມະຫາໄລແຫ່ງຊາດ, ມະຫາໄລຕ່າງໆ ແລະກະສະຖາບັນ ຍທຂ ແລະ ໂຮງຮຽນອື່ນ ໃຫ້ເປັນຂໍ້ມູນຮຽນຮູ້ວ່າ ການກຳເນີດເຕີບໃຫຍ່ຂະແໜງ ຍທຂ ເປັນຄືແນວໃດ. ໄລຍະໜຶ່ງກໍເປັນຂະແໜງໂຍທາທິການແດ່, ຂະແໜງຄົມມະນາຄົມຂົນສົ່ງແດ່, ຂະແໜງກໍ່ສ້າງແດ່, ອີ່ຫຍັງແດ່, ໄປສະນີອີ່ຫຍັງກໍມັນກໍຮຸບເຂົ້າແຍກອອກ ແລະນີ້ກໍເປັນຂະແໜງ ຫຼືວ່າຂະແໜງໂຍທາທິການ ແລະ ຂົນສົ່ງເນາະ ເພື່ອໃຫ້ລູກຫຼານໄດ້ຮຽນຮູ້ຕໍ່ກັບຜົນງານທີ່ໄດ້ສະສົມຜ່ານມານະ. ສຳລັບທິດທາງແຜນການພັດທະນາວຽກງານຂະແໜງໂຍທາທິການ ແລະ ຂົນສົ່ງໃນຕໍ່ໜ້າ ແມ່ນຈະສຸມໃສ່ປັບປຸງການຈັດຕັ້ງການເມືອງ, ກອງປະຊຸມໃຫຍ່ຂອງພັກ, ປັບປຸງແບບແຜນການນຳພາວິທີເຮັດວຽກ, ເລັ່ງຈັດຕັ້ງປະຕິບັດວຽກທີ່ເປັນບຸລິມະສິດ, ສ້ອມແປງທາງ, ຊຸກຍູ້ໂຄງການກໍ່ສ້າງ, ສ້ອມແປງທາງທີ່ມີສັນຍາແລ້ວ, ວຽກ BRT, ການບິນ, ລົດໄຟ, ວຽກນ້ຳປະປາ, ແກ້ໄຂບັນຫາອຸບັດຕິເຫດຕາມທ້ອງຖະໜົນ, ຂົວທາງ, ທາງດ່ວນ, ທາງເຊື່ອມໂຍງ, ເຊື່ອມຈອດ, ທາງຊົນນະບົດ, ທາງ ທລຍ, ປກສ ຜັງເມືອງ, ພັດທະນາຕົວເມືອງ, ວຽກທາງນ້ຳ, ຕາຝັ່ງເຈື່ອນ, ວັດສະດຸກໍ່ສ້າງ, ການເດີນເຮືອ, ລວມໄປເຖິງວຽກເງິນທີ່ຕິດພັນກັບການປະຕິບັດ ສອຈ ຫັນເປັນທັນສະໄໝ ແລະ ວຽກງານຮ່ວມມືສາກົນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປັນເຈົ້າພາບຈັດກອງປະຊຸມໜ່ວຍງານອາຊຽນດ້ານການຄຸ້ມຄອງຊັບພະຍາກອນນ້ຳຄັ້ງທີ 26 ເພື່ອປຶກສາຫາລືກ່ຽວກັບການຄຸ້ມຄອງຊັບພະຍາກອນນ້ຳໃນທົ່ວປະເທດອາຊຽນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ກໍລະກົດ 2026 ຢູ່ນະຄອນຫຼວງວຽງຈັນ, ໂດຍການເປັນປະທານ ແລະ ກ່າວເປີດຂອງປະລິນຍາເອກ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຜູ້ຕາງໜ້າຈາກບັນດາປະເທດສະມາຊິກອາຊຽນ, ກອງເລຂາທິການອາຊຽນ, ຄູ່ຮ່ວມພັດທະນາ, ອົງການຈັດຕັ້ງພາກພື້ນ, ຜູ້ຊ່ຽວຊານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນປຶກສາຫາລືຫຼາຍບັນຫາທີ່ສຳຄັນ, ໂດຍສະເພາະກໍແມ່ນການສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນຂອງບັນດາປະເທດອາຊຽນ ໃນການເສີມສ້າງການຮ່ວມມືໃນພາກພື້ນ ແລະ ສົ່ງເສີມການຄຸ້ມຄອງຊັບພະຍາກອນນ້ຳແບບຍືນຍົງໃນທົ່ວອາຊຽນ, ເພື່ອປຶກສາຫາລືໃນພາກພື້ນອາຊຽນກ່ຽວກັບການຄຸ້ມຄອງອ່າງຮັບນ້ຳ, ກ່ຽວກັບຜົນຜະລິດນ້ຳ ແລະ ການຄຸ້ມຄອງເພື່ອຄວາມໝັ້ນຄົງ, ຄວາມຍືດຫຍຸ່ນຂອງນ້ຳໃນອາຊີຕາເວັນອອກ ທີ່ຈັດຮ່ວມກັນໂດຍສິງກະໂປ ແລະ ທະນາຄານໂລກ ແລະ ກອງປະຊຸມຄະນະກຳມະການຊີ້ນຳພາກພື້ນຄັ້ງທີ 4 ຂອງໂຄງການກ່ຽວກັບການຄຸ້ມຄອງອ່າງຮັບນ້ຳແບບປະສົມປະສານ. ພ້ອມນັ້ນຍັງໄດ້ມີການສົນທະນາ, ການແລກປ່ຽນຄວາມຮູ້ ແລະ ສ້າງຄູ່ຮ່ວມງານ ກ່ຽວກັບສິ່ງທ້າທາຍ ແລະ ໂອກາດທີ່ເກີດຂຶ້ນ ແລະ ໄດ້ວາງແຜນທີ່ເຂັ້ມແຂງສຳລັບການປຶກສາຫາລືຂອງກອງປະຊຸມປະຈຳປີຄັ້ງທີ 26 ປີ 2026 ຂອງໜ່ວຍງານອາຊຽນ ດ້ານການຄຸ້ມຄອງຊັບພະຍາກອນນ້ຳເປັນພື້ນຖານໃຫ້ແກ່ການພັດທະນາແບບຍືນຍົງ, ທັງເປັນການສະໜັບສະໜູນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ພະລັງງານ, ສາທາລະນະສຸກ, ຄວາມຍືນຍົງຂອງສິ່ງແວດລ້ອມ, ການເຕີບໂຕທາງດ້ານເສດຖະກິດ ແລະ ການດຳລົງຊີວິດຂອງປະຊາຊົນຫຼາຍລ້ານຄົນໃນທົ່ວພາກພື້ນຂອງອາຊຽນ. ໃນຂະນະທີ່ອາຊຽນພວມປະເຊີນໜ້າກັບສິ່ງທ້າທາຍທີ່ນັບມື້ນັບເພີ່ມຂຶ້ນ, ເຊິ່ງເກີດມາຈາກການປ່ຽນແປງສະພາບພູມອາກາດ, ການຂະຫຍາຍຕົວຂອງຕົວເມືອງຢ່າງວ່ອງໄວ, ມົນລະພິດ ແລະ ຄວາມຕ້ອງການຊັບພະຍາກອນນ້ຳທີ່ເພີ່ມຂຶ້ນ, ການຮັດແໜ້ນຄວາມຮ່ວມມື ແລະ ການສົ່ງເສີມການຄຸ້ມຄອງຊັບພະຍາກອນນ້ຳແບບປະສົມປະສານ ແມ່ນມີຄວາມໝາຍສຳຄັນຫຼາຍກວ່າເກົ່າ. ພ້ອມດຽວກັນນັ້ນ, ທ່ານປະລິນຍາເອກ ຈັນທະຄອນ ບົວລະພັນ ກໍໄດ້ກ່າວວ່າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕີລາຄາສູງຕໍ່ວຽກງານອັນສຳຄັນຂອງຄະນະເຮັດວຽກອາຊຽນ ກ່ຽວກັບການຄຸ້ມຄອງຊັບພະຍາກອນນ້ຳ ໃນການຊຸກຍູ້ການຮ່ວມມືພາກພື້ນ ແລະ ການຈັດຕັ້ງປະຕິບັດແຜນປະຕິບັດງານ 2016 ຫາ 2025 ໂດຍຜ່ານຄວາມພະຍາຍາມຮ່ວມກັນຂອງບັນດາປະເທດສະມາຊິກອາຊຽນ, ກອງເລຂາອາຊຽນ ແລະ ຄູ່ຮ່ວມງານຂອງອາຊຽນ. ຄວາມຄືບໜ້າອັນພົ້ນເດັ່ນແມ່ນບັນລຸໄດ້ໃນການສົ່ງເສີມການຄຸ້ມຄອງຊັບພະຍາກອນນ້ຳແບບປະສົມປະສານ, ການປັບປຸງການຄຸ້ມຄອງບໍລິຫານນ້ຳ, ການຮັດແໜ້ນການຄຸ້ມຄອງຄຸນນະພາບນ້ຳ, ການເພີ່ມທະວີຄວາມຍືດຫຍຸ່ນຕໍ່ກັບໄພພິບັດ ແລະ ການຍົກສູງຄວາມຕື່ນຕົວຂອງສາທາລະນະຊົນກ່ຽວກັບການນຳໃຊ້ນ້ຳແບບຍືນຍົງ, ເຊິ່ງກອງເລຂາອາຊຽນ ແລະ ບັນດາຄູ່ຮ່ວມພັດທະນາ, ລວມເຖິງອົງການຈັດຕັ້ງສາກົນ, ສະຖາບັນອ່າງແມ່ນ້ຳ, ອົງການຈັດຕັ້ງເພື່ອການພັດທະນາ ແລະ ສະຖາບັນການສຶກສາ ສຳລັບການສະໜັບສະໜູນຢ່າງຕໍ່ເນື່ອງ, ເຊິ່ງອາຊຽນພວມກ້າວໄປສູ່ການຫັນວິໄສທັດປະຊາຄົມອາຊຽນ 2045 ໃຫ້ປາກົດຜົນເປັນຈິງ. ສູນກາງສະຫະພັນແມ່ຍິງລາວໄດ້ຈັດສຳມະນາວິຊາການໃນຫົວຂໍ້ ການສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການເພດຍິງໃນຂົງເຂດທຸລະກິດ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ເພື່ອເປັນການປຸກລະດົມສະມາຊິກສະຫະພັນແມ່ຍິງ ແລະ ແມ່ຍິງລາວບັນດາເຜົ່າ ໃຫ້ເປັນເຈົ້າການໃນການພັດທະນາຕົນເອງຢ່າງຮອບດ້ານ, ໃນມື້ວັນທີ 10 ກໍລະກົດ 2026 ນີ້, ສູນກາງສະຫະພັນແມ່ຍິງລາວໄດ້ມີການຈັດສຳມະນາວິຊາການໃນຫົວຂໍ້ ການສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການເພດຍິງໃນຂົງເຂດທຸລະກິດ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ 1955 ເຖິງ 20 ກໍລະກົດ 2026 ພາຍໃຕ້ການເປັນປະທານຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ. ຊຸດສຳມະນາໃນຄັ້ງນີ້ແມ່ນໄດ້ເນັ້ນໃສ່ການຍົກລະດັບຄວາມຮູ້ ແລະ ທັກສະຂອງສະມາຊິກສະຫະພັນແມ່ຍິງ, ພະນັກງານ ແລະ ຜູ້ປະກອບການ ກ່ຽວກັບການຂຽນໂຄງການພັດທະນາແມ່ຍິງ, ການບໍລິຫານຈັດການທຸລະກິດ ແລະ ການເຂົ້າເຖິງແຫຼ່ງທຶນຢ່າງມີປະສິດທິຜົນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການເພດຍິງ, ເຜີຍແຜ່ຄວາມຮູ້ກ່ຽວກັບການຈົດທະບຽນຊັບສິນທາງປັນຍາ, ການສ້າງອາຊີບ, ການພັດທະນາທຸລະກິດຄອບຄົວ ແລະ ການນຳໃຊ້ພູມປັນຍາທ້ອງຖິ່ນເພື່ອສ້າງລາຍຮັບ. ພ້ອມກັນນີ້ກໍເປັນເວທີໃຫ້ແກ່ຜູ້ທີ່ເຂົ້າຮ່ວມໄດ້ມີການແລກປ່ຽນບົດຮຽນ, ສ້າງເຄືອຂ່າຍຄວາມຮ່ວມມືລະຫວ່າງພາກລັດ, ພາກທຸລະກິດ, ສະມາຄົມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອສົ່ງເສີມການພັດທະນາທຸລະກິດຂອງແມ່ຍິງໃຫ້ຍືນຍົງ. ນອກຈາກນັ້ນຍັງມີການຈັດກິດຈະກຳໃນການເປີດບູດວາງສະແດງສິນຄ້າສົ່ງເສີມຜະລິດຕະພັນລາວ, ກິດຈະກຳທີ່ເປັນການສົ່ງເສີມວັດທະນະທຳ, ສົ່ງເສີມຄວາມຮູ້, ການພັດທະນາແມ່ຍິງ, ການປົກປ້ອງແມ່ຍິງ, ເດັກນ້ອຍ ແລະ ການຮັກສາສິ່ງແວດລ້ອມຕາມເງື່ອນໄຂຕົວຈິງ, ເຮັດໃຫ້ແມ່ຍິງລາວບັນດາເຜົ່າ ມີວິຊາອາຊີບ, ມີວຽກເຮັດງານທຳ ແລະ ສາມາດເຂົ້າເຖິງແຫຼ່ງທຶນທີ່ຖືກກົດໝາຍ, ສ້າງເສດຖະກິດຄອບຄົວ ແລະ ຜູ້ປະກອບການທຸລະກິດຂະໜາດນ້ອຍຂະໜາດກາງ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ. ທ່ານຜູ້ຊົມທີ່ເຄົາລົບ, ໄປເບິ່ງທາງເມືອງຈັນທະບູລີ, ນະຄອນຫຼວງວຽງຈັນ ໄດ້ມີການປະກາດສ້າງຕັ້ງຕາແສງໂພນຕ້ອງຢ່າງເປັນທາງການ. ໃນວັນທີ 10 ກໍລະກົດ 2026 ນີ້ ໄດ້ມີພິທີປະກາດສ້າງຕັ້ງຕາແສງໂພນຕ້ອງຂອງເມືອງຈັນທະບູລີ, ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານເປີດບ້ານ ແລະ ລັ່ນຄ້ອງປະກາດສ້າງຕັ້ງຕາແສງໂພນຕ້ອງຢ່າງເປັນທາງການ ໂດຍສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີເລຂາຄະນະບໍລິຫານງານພັກເມືອງຈັນທະບູລີ, ພະນັກງານຫຼັກແຫຼ່ງ ພ້ອມດ້ວຍການຈັດຕັ້ງຂັ້ນບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ, ສະຫາຍ ນາງ ສຸມາລີ ທຳມະວົງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງຈັນທະບູລີ ໄດ້ລາຍງານໃຫ້ຮູ້ວ່າ ຕາແສງໂພນຕ້ອງມີຊາຍແດນທາງທິດເໜືອຕິດກັບເມືອງໄຊທານີ, ທິດຕາເວັນອອກຕິດກັບເມືອງໄຊເສດຖາ, ທິດຕາເວັນຕົກຕິດກັບຕາແສງໜອງທາ ແລະ ເມືອງສີໂຄດຕະບອງ, ເປັນເຂດການຄ້າບໍລິການ, ມີສຳນັກງານທັງພາກລັດ ແລະ ເອກະຊົນ, ເປັນເຂດເທດສະບານ, ພື້ນຖານໂຄງລ່າງສະດວກສະບາຍທາງດ້ານເສັ້ນທາງຄົມມະນາຄົມ, ໄຟຟ້າ, ນ້ຳປະປາ, ມີຕະຫຼາດໂພນຕ້ອງສະຫວ່າງ, ຕະຫຼາດໂພນຕ້ອງຈອມມະນີ ແລະ ມີຮ້ານທີ່ໃຫ້ບໍລິການຫຼາຍຮູບແບບ. ມີເນື້ອທີ່ທັງໝົດ 3,000 ກວ່າຕາແມັດ, ປະກອບມີເກົ້າບ້ານ ຄື ບ້ານໂພນຕ້ອງສະຫວາດ, ບ້ານໂພນຕ້ອງຈອມມະນີ, ໂພນສະຫວ່າງ, ທົ່ງສັງນາງ, ສີດຳດວນ, ສີບຸນເຮືອງ, ຮ່ອງແຊງ, ຮ່ອງໄກ່ແກ້ວ ແລະ ບ້ານດົງປະແຫຼບ. ມີພົນລະເມືອງທັງໝົດ 20,000 ກວ່າຄົນ, ຍິງ 10,000 ກວ່າຄົນ, ໃນນັ້ນມີ 3,000 ກວ່າຄອບຄົວ, ມີ 3,000 ກວ່າຫຼັງຄາເຮືອນ, ມີ 200 ກວ່າໜ່ວຍ. ພາຍຫຼັງທີ່ປະກາດສ້າງຕັ້ງຕາແສງສຳເລັດ, ທາງຄະນະນຳຈະສືບຕໍ່ສົມທົບກັບອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນນະຄອນຫຼວງວຽງຈັນ ເພື່ອສ້າງບັນດາອົງການຈັດຕັ້ງມະຫາຊົນ ແລະ ແນວລາວສ້າງຊາດຢູ່ຕາແສງໃຫ້ສຳເລັດ. ໂດຍຈະກຳນົດແຜນພັດທະນາເສດຖະກິດສັງຄົມ 5 ປີຂອງຕາແສງ ແຕ່ປີ 2026 ຫາ 2030 ແລະ ສືບຕໍ່ປັບປຸງຫ້ອງການຕາແສງໂພນຕ້ອງ ຢູ່ໂຮງຮຽນປະຖົມສົມບູນສີດຳດວນ ບ້ານສີດຳດວນໃຫ້ສຳເລັດ. ອາສາກູ້ໄພຈຳນວນ 100 ກວ່າຄົນທີ່ມາຈາກ 11 ພາກສ່ວນ ໄດ້ຮັບການຍົກລະດັບທາງດ້ານຄວາມຮູ້ຄວາມສາມາດໃນການສະກັດກັ້ນ ແລະ ຮັບມືກັບເຫດການອັກຄີໄພ ແບບວິທີການຫຼຸດຜ່ອນຄວາມສ່ຽງຄວາມເສຍຫາຍທີ່ອາດຈະເກີດຂຶ້ນໃນເວລາທີ່ປະຕິບັດໜ້າທີ່ກູ້ໄພ. ເພື່ອຍົກລະດັບຄວາມຮູ້ ແລະ ຄວາມສາມາດໃນການສະກັດກັ້ນ ແລະ ຮັບມືກັບເຫດອັກຄີໄພແບບຖືກວິທີ, ໃນວັນທີ 9 ກໍລະກົດ ທີ່ນະຄອນຫຼວງວຽງຈັນ ໄດ້ມີການຈັດຝຶກອົບຮົມກ່ຽວກັບການສະກັດກັ້ນອັກຄີໄພໃຫ້ແກ່ອາສາກູ້ໄພ 100 ກວ່າຄົນ ທີ່ມາຈາກ 11 ພາກສ່ວນຢູ່ພາຍໃນນະຄອນຫຼວງວຽງຈັນ ຄື ສະມາຄົມອາສາເພື່ອປະຊາຊົນ, ໜ່ວຍກູ້ໄພຊ່ວຍເຫຼືອຜູ້ດ້ອຍໂອກາດ, ມູນນິທິຮ່ວມໃຈຊ່ວຍເຫຼືອຜູ້ປະສົບໄພນະຄອນຫຼວງວຽງຈັນ, ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ, ອາສາກູ້ໄພມູນນິທິຈີນ 1628 ນະຄອນຫຼວງວຽງຈັນ, ກຳລັງອາສາສະໝັກນະຄອນຫຼວງວຽງຈັນ, ໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກ 1608, ມູນນິທິສາຍໃຈລາວ, ໜ່ວຍກູ້ໄພຊ່ວຍເຫຼືອສັງຄົມ, ສະມາຄົມສາຍພູເຂົາຄວາຍນະຄອນຫຼວງວຽງຈັນ ແລະ ສະຖາບັນການທະນາຄານ. ໃນການຝຶກອົບຮົມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮຽນຮູ້ກ່ຽວກັບສາເຫດຂອງການເກີດອັກຄີໄພ, ມາດຕະການປ້ອງກັນ, ການນຳໃຊ້ຖັງດັບເພີງແບບຖືກວິທີ, ການອົບພະຍົບຜູ້ປະສົບໄພ, ການຊ່ວຍເຫຼືອເບື້ອງຕົ້ນ ແລະ ການປະສານງານກັບພາກສ່ວນທີ່ກ່ຽວຂ້ອງເມື່ອເກີດເຫດສຸກເສີນ. 1628 ພວກເຮົາເນາະ ມື້ນີ້ກໍໄດ້ຖືໂອກາດເນາະ ໄດ້ຮ່ວມຊ້ອມແຜນມອດໄຟກັບພະແນກຕຳຫຼວດສະກັດກັ້ນຕ້ານອັກຄີໄພເນາະ ກັບບັນດາໜ່ວຍກູ້ໄພເນາະ ທັງໝົດ 11 ໜ່ວຍງານເນາະ ເພື່ອຊ້ອມຮອງຮັບອັກຄີໄພໄຟໄໝ້ທີ່ຈະເກີດຂຶ້ນເນາະ ໃຫ້ມີຄວາມພ້ອມ 100% ແລ້ວກໍວ່ອງໄວ ໃຫ້ທັນໃຈເນາະ ແລ້ວກໍບັນດາໜ່ວຍກູ້ໄພຕ່າງໆ ແມ່ນໃຫ້ມີຄວາມພ້ອມ ປະກອບສ່ວນນັ້ນ ເຂົ້າເປັນກ້ອນກຳລັງຂອງການມອດໄຟ ເພື່ອໃຫ້ເຂົາເຈົ້າຝຶກໄດ້ຝຶກເປັນເນາະ ຮ່ວມກັນກັບພວກໄທເຮົາເນາະ. ການຮຽນຮູ້ແມ່ນຕ້ອງມີການພັດທະນາຕະຫຼອດ ຮ່ວມກັບການຊີ້ນຳຂອງທາງພະແນກຕຳຫຼວດສະກັດກັ້ນຕ້ານອັກຄີໄພນະຄອນຫຼວງນີ້ເນາະ ເພິ່ນກໍຝຶກຊ້ອມຝຶກແອບກັບພວກເຮົາເປັນປະຈຳເນາະ. ບໍ່ວ່າເຫດການໃດເກີດຂຶ້ນກໍຈະມີການເກີດອັກຄີໄພ ກໍຕ້ອງມີການສູນເສຍແມ່ນຫຍັງ ທັງຊີວິດແດ່ ແລ້ວກໍຊັບສິນເນາະ. ຍົກຕົວຢ່າງເຫດການຢູ່ປາກທາງເນາະ ເປັນຮ້ານຂາຍເຄື່ອງອາໄຫຼ່ລົດເນາະ ເຊິ່ງມັນເປັນເຊື້ອເພີງທີ່ວ່າໄວໄຟ ແລ້ວກໍດັບຍາກ. ໂອ້ ໃຊ້ເວລາຕັ້ງແຕ່ 7 ໂມງ 7 8 ໂມງເຊົ້າຈົນຮອດຕອນບ່າຍເນາະ ຈຶ່ງສາມາດມອດດັບໄດ້ເນາະ. ໂຕນີ້ເປັນການທ້າທາຍຫຼາຍ. ນອກຈາກນັ້ນ ຍັງມີການຝຶກຊ້ອມສະຖານະການຈຳລອງເຫດໄຟໄໝ້ ເພື່ອໃຫ້ອາສາກູ້ໄພໄດ້ຝຶກນຳໃຊ້ອຸປະກອນດັບເພີງ ແລະ ປະຕິບັດການຊ່ວຍເຫຼືອຕາມແຜນຮັບມືຢ່າງເປັນລະບົບ. ການຈັດຝຶກອົບຮົມໃນຄັ້ງນີ້ມີຄວາມສຳຄັນຕໍ່ການເພີ່ມທັກສະ, ຄວາມພ້ອມ ແລະ ຄວາມສາມາດຂອງອາສາກູ້ໄພ ໃນການຮັບມືກັບເຫດອັກຄີໄພ, ຫຼຸດຜ່ອນຄວາມສູນເສຍຕໍ່ຊີວິດ ແລະ ຊັບສິນ, ພ້ອມທັງສ້າງເຄືອຂ່າຍອາສາສະໝັກທີ່ມີຄວາມພ້ອມໃນການເຂົ້າຊ່ວຍເຫຼືອປະຊາຊົນໄດ້ຢ່າງທັນການ ເມື່ອເກີດໄພພິບັດ ແລະ ເຫດສຸກເສີນຕ່າງໆ. ມາຕິດຕາມເບິ່ງຂ່າວນີ້, ຫຼາຍທ່ານອາດຈະໄດ້ອ່ານຂ່າວ, ຂໍ້ມູນຂ່າວກ່ຽວກັບເຫດການດິນຍຸບ ເຈົ້າ ຜ່ານທາງສື່ອອນລາຍໄປຫຼາຍພໍສົມຄວນເນາະ. ເຈົ້າ ຕໍ່ກັບເຫດການດັ່ງກ່າວນີ້, ທາງພາກລັດເອງກໍໄດ້ມີການລົງໄປກວດກາກໍລະນີດິນຍຸບຢູ່ທີ່ເມືອງວິລະບູລີ. ຈາກກໍລະນີທີ່ມີການນຳສະເໜີຂ່າວ ແລະ ສົ່ງຕໍ່ກັນກ່ຽວກັບເຫດການແຜ່ນດິນຍຸບຜ່ານທາງສື່ສັງຄົມອອນລາຍ ໃນມື້ວັນທີ 9 ກໍລະກົດ 2026 ທີ່ຜ່ານມານີ້, ທາງພາກສ່ວນທີ່ກ່ຽວຂ້ອງກໍໄດ້ມີການຮີບຮ້ອນປະສານງານ ແລະ ລົງໄປເກັບກຳຂໍ້ມູນໃນເບື້ອງຕົ້ນ ເພື່ອແຈ້ງໃຫ້ກັບບັນດາພໍ່ແມ່ປະຊາຊົນໄດ້ຮັບຊາບ ແລະ ເຂົ້າໃຈເຖິງສະຖານະການຢ່າງຖືກຕ້ອງ. ເຫດການດັ່ງກ່າວນີ້ແມ່ນເກີດຂຶ້ນໃນເຊົ້າຂອງມື້ວັນທີ 9 ກໍລະກົດ 2026 ຢູ່ທີ່ເຂດບ້ານໜອງກະແດ້ງ ຂອງເມືອງວິລະບູລີ ແຂວງສະຫວັນນະເຂດ. ຈາກການປະສານງານຮ່ວມກັນກັບທາງອົງການປົກຄອງເມືອງວິລະບູລີ ພົບວ່າມີຫຼາຍຈຸດທີ່ເກີດຢູ່ບໍລິເວນຄອງນ້ຳ ແລະ ທົ່ງນາ ມີຈຳນວນແປດຂຸມດ້ວຍກັນ, ໂດຍມີຂະໜາດເສັ້ນຜ່າກາງນີ້ປະມານ 2 ແມັດ ຫາ 4 ແມັດ. ສຳລັບເຫດການໃນຄັ້ງນີ້, ທາງເຈົ້າໜ້າທີ່ວິຊາການກໍໄດ້ມີການຕີລາຄາ ແລະ ກໍມີການສັນນິຖານໃນເບື້ອງຕົ້ນວ່າ ເປັນປາກົດການທາງທຳມະຊາດ, ເນື່ອງຈາກວ່າໂຄງສ້າງຊັ້ນຫີນໃຕ້ດິນໃນບໍລິເວນດັ່ງກ່າວນີ້ ແມ່ນເປັນໂຄງສ້າງຫີນປູນ, ເມື່ອຖືກນ້ຳກັດເຊາະມາເປັນເວລາຫຼາຍປີ ຈຶ່ງເຮັດໃຫ້ເກີດມີຊ່ອງວ່າງຢູ່ໃນຊັ້ນໃຕ້ດິນ ແລະ ປະກອບກັບສະພາບຝົນຕົກທີ່ຕົກມາຕິດຕໍ່ກັນຫຼາຍວັນ ຈຶ່ງເຮັດໃຫ້ພາເກີດມີໜ້າດິນຍຸບຕົວ. ເຊິ່ງຕໍ່ກັບເຫດການໃນລັກສະນະດັ່ງກ່າວນີ້ ແມ່ນເຄີຍເກີດຂຶ້ນມາກ່ອນໜ້ານີ້ແລ້ວ ໃນພື້ນທີ່ດັ່ງກ່າວນີ້ເມື່ອປະມານ 4 ເຖິງ 5 ປີກ່ອນ ແລະ ລັກສະນະນັ້ນກໍຄ້າຍໆຄືກັນກັບເຫດການດິນຍຸບທີ່ເກີດຂຶ້ນຢູ່ເຂດບ້ານທົ່ງຄານ້ອຍ ຂອງເມືອງຫີນບູນ ແຂວງຄຳມ່ວນ ໃນຊ່ວງເດືອນພຶດສະພາຂອງປີ 2026 ທີ່ຜ່ານມານີ້ ກໍຄືຫາກໍຜ່ານມາໃໝ່ໆໝາດໆນີ້ເນາະ. ແລະ ພ້ອມດຽວກັນນີ້ ທາງໜ່ວຍງານທີ່ກ່ຽວຂ້ອງເອງກໍໄດ້ມີການຢັ້ງຢືນຂໍ້ມູນໃນເບື້ອງຕົ້ນວ່າ ເຫດການດັ່ງກ່າວນີ້ບໍ່ໄດ້ເກີດຜົນກະທົບຈາກການດຳເນີນໂຄງການຂຸດຄົ້ນແຮ່ທາດແຕ່ຢ່າງໃດ. ປັດຈຸບັນນີ້ ທາງຄະນະທີມງານວິຊາການຂອງແຂວງກໍພວມລົງໄປເບິ່ງພື້ນທີ່ເພື່ອສົມທົບກັບທາງອົງການປົກຄອງຂອງເມືອງ ແລະ ກໍປະສານກັບທາງບໍລິສັດທີ່ພວມດຳເນີນການ ກໍຄືດຳເນີນໂຄງການຢູ່ໃນເຂດພື້ນທີ່ດັ່ງກ່າວນີ້ ເພື່ອດຳເນີນການກວດກາ ແລະ ກໍເກັບກຳຂໍ້ມູນຕົວຈິງຢ່າງລະອຽດ ແລະ ກໍປະເມີນເຖິງຄວາມປອດໄພໃນເຂດດັ່ງກ່າວນີ້. ດັ່ງນັ້ນຈຶ່ງໄດ້ແຈ້ງມາຍັງບັນດາພໍ່ແມ່ປະຊາຊົນ ກໍຄືທົ່ວສັງຄົມໄດ້ຮັບຊາບເຖິງຂໍ້ມູນດັ່ງກ່າວນີ້ ແລະ ກໍໃຫ້ຕິດຕາມຂ່າວສານຈາກທາງແຫຼ່ງຂ່າວທາງການ ແລະ ກໍຢ່າຟ້າວແຕກຕື່ນ ເພາະວ່າທາງພາກລັດເອງເພິ່ນກໍຈະສືບຕໍ່ໃນການລົງໄປຕິດຕາມສະຖານະການນັ້ນຢ່າງໃກ້ຊິດ ແລະ ກໍຈະມີການລາຍງານຜົນຂອງການລົງໄປເກັບກຳຂໍ້ມູນຕົວຈິງໃຫ້ສັງຄົມນັ້ນໄດ້ຮັບຊາບເປັນແຕ່ລະໄລຍະ. ໝາຍຄວາມວ່າເຫດການດັ່ງກ່າວນີ້ ທາງເບື້ອງຂອງພາກລັດ ກໍຄືໜ່ວຍງານທີ່ກ່ຽວຂ້ອງນີ້ ເພິ່ນບໍ່ໄດ້ນິ່ງນອນໃຈ ເຈົ້າ ເພິ່ນກໍໄດ້ລົງໄປເບິ່ງພື້ນທີ່ຕົວຈິງເລີຍ. ເຈົ້າ ເພື່ອກວດກາຄວາມເປັນລະບຽບຮຽບຮ້ອຍ ກໍຄືກວດກາສະຖານທີ່ຕົວຈິງ ເຈົ້າ ວ່າໄດ້ຮັບຜົນເສຍຫາຍຄືແນວໃດແດ່ ຫຼືວ່າມັນມີສາເຫດມາຈາກອັນໃດນີ້ ເພິ່ນກໍຈະລາຍງານໃຫ້ຮັບຊາບຕື່ມອີກ. ເຈົ້າ ມາເບິ່ງທີ່ການນຳໃຊ້ຍານພາຫະນະໃນພະລັງງານສະອາດ ຫຼືວ່າພະລັງງານຮູບແບບໃໝ່ ຫຼື ເຈົ້າ ພວກເຮົາເອີ້ນວ່າພະລັງງານ EV ນັ້ນເອງ. ໂອ້ ທາງດ້ານລັດຖະບານເພິ່ນໄດ້ມີການວາງແຜນທີ່ຈະເພີ່ມສັດສ່ວນໃນການນຳໃຊ້ຍານພາຫະນະທີ່ເປັນລະບົບໄຟຟ້າ ຫຼືວ່າ EV ຫຼືວ່າເປັນລູກປະສົມປະສານ ຄື HEV ຫັ້ນ ໃຫ້ບັນລຸ 30% ພາຍໃນປີ 2030. ເຈົ້າ ເຊິ່ງຕໍ່ກັບປະເດັນດັ່ງກ່າວນີ້ ກໍໄດ້ມີການເອົາໄປຜ່ານໃນກອງປະຊຸມສະພາເທື່ອນີ້ໃດ໋. ເຈົ້າ ກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ທີ່ເພິ່ນກໍໄດ້ເວົ້າເຖິງປະເດັນດັ່ງກ່າວນີ້. ເຈົ້າ ສະນັ້ນໃນຂ່າວນີ້ພວກເຮົາຈະມາເບິ່ງວ່າ ລັດຖະບານໄດ້ມີການວາງແຜນເພີ່ມສັດສ່ວນໃນການນຳໃຊ້ຍານພາຫະນະໄຟຟ້າ ຫຼື EV ແລະ ໄຟຟ້າແບບປະສົມປະສານໃຫ້ບັນລຸ 30% ໃນປີ 2030 ເພື່ອຫຼຸດຜ່ອນແຮງກົດດັນທາງດ້ານເສດຖະກິດ ຈາກຄວາມຜັນຜວນຂອງລາຄານ້ຳມັນ ແລະ ວິກິດການຂາດແຄນພະລັງງານໃນທົ່ວໂລກ. ໂດຍລະບຸວ່າປັດຈຸບັນນີ້ ທ່ານຜູ້ຊົມ, ໃນສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົານັ້ນ ມີລົດໄຟຟ້າ ແລະ ລົດໄຟຟ້າລູກປະສົມທີ່ລົງທະບຽນແລ້ວທັງໝົດ 17,000 ກວ່າຄັນ. ເຊິ່ງກວມເອົາພຽງແຕ່ 0.5% ຂອງຈຳນວນລົດປະມານ 3 ລ້ານຄັນໃນທົ່ວປະເທດ. ແລະ ເພື່ອບັນລຸເປົ້າໝາຍ, ລັດຖະບານແມ່ນຈະຊຸກຍູ້ໃຫ້ຫັນປ່ຽນຍານພາຫະນະບໍລິຫານຂອງລັດໃຫ້ເປັນລົດໄຟຟ້າໃນສັດສ່ວນທີ່ເພີ່ມຂຶ້ນ ແລະ ຈະປັບປຸງແຜນແມ່ບົດລະດັບຊາດ ເພື່ອບັນລຸຄາດໝາຍການນຳໃຊ້ລົດໄຟຟ້າໃຫ້ໄດ້ 30% ໃນປີ 2030. ເນື່ອງຈາກວ່າ ສປປ ລາວ ຂອງພວກເຮົາເປັນປະເທດທີ່ຕ້ອງນຳເຂົ້ານ້ຳມັນເຊື້ອໄຟ 100% ໃດ໋ທ່ານຜູ້ຊົມ, ຈຶ່ງໄດ້ຮັບຜົນກະທົບໂດຍກົງຈາກລາຄານ້ຳມັນໃນຕະຫຼາດໂລກທີ່ມີອັດຕາສູງຂຶ້ນຢ່າງໄວວາ ແລະ ຕໍ່ເນື່ອງໃນໄລຍະຜ່ານມາ, ສາເຫດມາຈາກແມ່ນສົງຄາມຕາເວັນອອກກາງ. ເພື່ອເປັນການຮັບມືກັບວິກິດການດັ່ງກ່າວນີ້, ລັດຖະບານໄດ້ວາງຫຼາຍມາດຕະການ ເຊັ່ນ ການສົ່ງເສີມໃຫ້ປະຊາຊົນຫັນມານຳໃຊ້ລົດ EV ບໍ່ວ່າຈະເປັນທັງລົດຂົນສົ່ງ ແລະ ລົດບັນທຸກ, ພ້ອມທັງຊຸກຍູ້ການນຳໃຊ້ລະບົບລົດເມດ່ວນ ຫຼື BRT ທີ່ພວກເຮົາເຫັນຢູ່ໃນປັດຈຸບັນນີ້ ແລະ ມີມາດຕະການປັບປຸງດ້ານອາກອນ. ພ້ອມດຽວກັນນີ້, ໃນວັນທີ 13 ເດືອນມີນາ, ທ່ານນາຍົກລັດຖະມົນຕີໄດ້ອອກຄຳສັ່ງເລກທີ 40/ນຍ ເພື່ອແກ້ໄຂບັນຫາລາຄານ້ຳມັນເຊື້ອໄຟ ແລະ ສົ່ງເສີມການນຳໃຊ້ລົດໄຟຟ້າໃນທົ່ວປະເທດ. ຄຳສັ່ງດັ່ງກ່າວນີ້ແມ່ນໄດ້ມອບໃຫ້ທາງກະຊວງການເງິນປັບເພີ່ມອັດຕາອາກອນນຳໃຊ້ສຳລັບຍານພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟຈາກ 25% ເຖິງ 90% ແລະ ໃນຂະນະທີ່ຍານພາຫະນະພະລັງງານສະອາດຖືກເກັບອາກອນນຳໃຊ້ພຽງແຕ່ 3% ເທົ່ານັ້ນ. ກະຊວງດັ່ງກ່າວແມ່ນຍັງຮ່ວມມືກັບຂະແໜງການອື່ນໆທີ່ກ່ຽວຂ້ອງ ເພື່ອປັບປຸງຂັ້ນຕອນການນຳເຂົ້າຍານພາຫະນະໄຟຟ້າ ແລະ ຫຼຸດຜ່ອນຄ່າໃຊ້ຈ່າຍທີ່ບໍ່ຈຳເປັນລົງ. ນອກຈາກນີ້ແລ້ວ, ວັນທີ 14 ຂໍອະໄພ, ນອກຈາກນີ້ແລ້ວ, ວັນທີ 12 ພຶດສະພາ, ລັດຖະບານຍັງໄດ້ອອກແຈ້ງການໂຈະຊົ່ວຄາວການນຳເຂົ້າລົດທີ່ໃຊ້ນ້ຳມັນເຊື້ອໄຟຈົນເຖິງທ້າຍປີ 2026 ເພື່ອເປັນການເລັ່ງລັດການຫັນປ່ຽນສູ່ການໃຊ້ພາຫະນະພະລັງງານສະອາດ, ການສົ່ງເສີມການນຳໃຊ້ລົດໄຟຟ້າກວມເອົາຫຼາຍປະເພດພາຫະນະ, ລວມໄປເຖິງລົດບັນທຸກ. ນາຍົກ ມາເບິ່ງທີ່ງານວາງສະແດງສິນຄ້າລາວຫວຽດນາມ 2026 ຫຼືວ່າຫວຽດລາວເອັກສໂປ 2026. ໃນມື້ນີ້ພວກເຮົາຈະມາເຊີນຊວນບັນດາທ່ານໄປຢ້ຽມຊົມງານດັ່ງກ່າວທີ່ໃຫຍ່ທີ່ສຸດລະຫວ່າງສອງປະເທດລາວ ແລະ ຫວຽດນາມປະຈຳປີ, ເຊິ່ງພາຍໃນງານວາງສະແດງໃນປີນີ້ຈະມີຫົວໜ່ວຍທຸລະກິດຫວຽດນາມ ມີການແນະນຳສິນຄ້າທີ່ຫຼາກຫຼາຍ ແລະ ເປັນເອກະລັກ, ບໍ່ວ່າຈະເປັນສິນຄ້າອຸປະໂພກບໍລິໂພກ, ຜະລິດຕະພັນທາງການກະເສດ ແລະ ສັດນ້ຳ, ອາຫານ, ວັດສະດຸກໍ່ສ້າງ ແລະ ຜະລິດຕະພັນສີໄມ້ລາຍມື. ພາຍໃນງານຈະໄດ້ມີການສະແດງລາຍການສິລະປະທີ່ເປັນເອກະລັກໂດດເດັ່ນຂອງຫວຽດນາມ ແລະ ລາວ ໃນທຸກຄ່ຳຄືນ, ນັບແຕ່ວັນທີ 16 ຫາວັນທີ 20 ເດືອນກໍລະກົດ 2026 ນີ້. ກິດຈະກຳດັ່ງກ່າວນີ້ຈັດໂດຍກົມການຄ້າຕ່າງປະເທດ ກະຊວງອຸດສາຫະກຳ ແລະ ການຄ້າແຫ່ງ ສປປ ລາວ ສົມທົບກັບກົມສົ່ງເສີມການຄ້າ ກະຊວງອຸດສາຫະກຳການຄ້າແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ງານດັ່ງກ່າວນີ້ກໍຄືຫວຽດລາວເອັກສໂປ 2026 ຫຼື ງານວາງສະແດງສິນຄ້າລາວຫວຽດນາມ 2026 ແມ່ນຈະຈັດຂຶ້ນໃນລະຫວ່າງວັນທີ 16 ຫາ 20 ກໍລະກົດ 2026 ເລີ່ມແຕ່ເວລາ 10 ໂມງເຊົ້າ ຫາ 21 ໂມງແລງ ຢູ່ທີ່ສູນການຄ້າລາວໄອເຕັກ. ເຈົ້າ ຢ້ຳອີກເທື່ອໜຶ່ງເນາະ ວັນທີ 16 ເຖິງວັນທີ 20 ເຈົ້າ ກໍລະກົດນີ້ ຢູ່ທີ່ສູນການຄ້າລາວໄອເຕັກ. ເອົາ ຍັງບໍ່ໝົດທ່ານຜູ້ຊົມ ສຳລັບຢູ່ທີ່ສູນການຄ້າລາວໄອເຕັກ ເພິ່ນຍັງມີງານອີກ ເຊີນຊວນບັນດາທ່ານນັ້ນຮ່ວມຊົມງານວາງສະແດງຜະລິດຕະພັນສື່ມວນຊົນ ຈັດຂຶ້ນຢູ່ທີ່ສູນການຄ້າລາວໄອເຕັກ ໃນມື້ວັນທີ 12 ກໍລະກົດນີ້ ຄື ເຈົ້າ ງານດັ່ງກ່າວນີ້ເລີ່ມກ່ອນເນາະ 12 ກໍລະກົດ 2026 ເລີ່ມຕັ້ງແຕ່ເວລາ 10 ໂມງເຊົ້າເປັນຕົ້ນໄປ ແລະ ນອກຈາກນັ້ນທ່ານຜູ້ຊົມກໍຍັງມີງານວາງສະແດງຮູບພາບສື່ມວນຊົນ ແລະ ງານວາງສະແດງສິນຄ້າ ເຊິ່ງຈະຈັດຂຶ້ນຢູ່ທີ່ຫໍປະຊຸມແຫ່ງຊາດໃນລະຫວ່າງວັນທີ 13 ເຖິງວັນທີ 15 ກໍລະກົດນີ້. ເຈົ້າ ກໍເພື່ອເປັນການຄຳນັບຮັບຕ້ອນກອງປະຊຸມສື່ມວນຊົນທົ່ວປະເທດ ເຊິ່ງຈັດເປັນຄັ້ງທຳອິດໃນປີນີ້ 2026 ບໍ່ວ່າຈະເປັນສື່ທາງໂທລະພາບ, ທາງສື່ສັງຄົມອອນລາຍ, ສື່ສິ່ງພິມຕ່າງໆ ກໍຈະມີການວາງຫ້ອງວາງສະແດງຕ່າງໆ ໃຫ້ບັນດາທ່ານໄດ້ຢ້ຽມຊົມໄດ້. ເຈົ້າ ຢ່າລືມເນາະ ຢູ່ທີ່ຫໍປະຊຸມແມ່ນເລີ່ມຕັ້ງແຕ່ວັນທີ 13 ຫາວັນທີ 15 ກໍລະກົດ. ເຈົ້າ ສ່ວນວ່າຢູ່ທີ່ສູນການຄ້າລາວໄອເຕັກແມ່ນໄປໃນມື້ວັນທີ 12 ກໍລະກົດ. ໝົດເວລາສຳລັບການລາຍງານຂ່າວເຊົ້າອະລຸນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້ ແລະ ພົບກັນໃໝ່ໃນຂ່າວພາກຕໍ່ໄປ. ສະບາຍດີ. ສະບາຍດີ.